ເນາະ ອາແປະໄປບຸນຜ້າປ່າໄປ ບຸນຜ້າປ່າໄປເນາະ. ອາແປະແມ່ຮ້າງລູກແປດບໍ່ອາແປະ? ແມ່ນ. ໂອ້ ໂຕ FC ຕິດໃຈເລີຍ ບ່າວຊົງເອີຍ ຕິດໃຈອາແປະ ອາແປະຢາກໄດ້ແມ່ຮ້າງລູກແປດ FC ເວົ້າກັນແຊວໆຢູ່. ໂອ້ ໂຕ ເຫັນ FC ວ່າຄັນຢາກໄດ້ແມ່ຮ້າງລູກແປດ ເປັນໂສດດີກວ່າເຂົາວ່າ. ແຕ່ອາແປະບໍ່ຍອມພີ່ນ້ອງ ອາແປະຢາກໄດ້ໄດ໋ອາແປະ ອາແປະລາວມັກຂອງແປກ. ໂອ້ ຮ້າງລູກສາມສີ່ຫົວໝົດແຫຼະ ລູກແປດເນາະ. ແຫຼະ ໂອ້ ໂທ້ ອາແປະບໍ່ທຳມະດາພີ່ນ້ອງ. ວ້າວ ຮ້ອນ. ເອົາພີ່ນ້ອງ ກາບທັກທາຍເນາະ ສະບາຍດີພີ່ນ້ອງເບິດທຸກຄົນພີ່ນ້ອງເອີຍ ມາພໍ້ກັບທາງນ້ອງຫຼາອີກຄືເກົ່າເນາະ ໃນຕອນນີ້ພີ່ນ້ອງ ມາຕໍ່ຄລິບພີ່ນ້ອງເນາະ ຄລິບທີສອງ ຮອດບ້ານນາເກັງແລ້ວລະພີ່ນ້ອງເນາະ ຮອດແລ້ວເນາະ. ນີ້ແຫຼະ ເຄື່ອງກໍໄດ້ ວ່າຈະໄດ້ກະຖັງກໍບໍ່ໄດ້ຊ້ຳພີ່ນ້ອງ ກະຖັງນ້ຳກໍໄດ້ເນາະ. ເອົາ ຈັ່ງໃດກໍໄດ້ ໄປເບິ່ງບັນຍາກາດນຳກັນພີ່ນ້ອງ ມື້ນີ້ຊິເຮັດຮອດໃສແດ່ມື້ນີ້ກໍໄດ້ເນາະ. ນັ່ງລົດຍາວໆນຳກັນນີ້ແຫຼະ ນັ່ງລົດໄຖເນາະ. ທາງອີ່ພໍ່ເພິ່ນມາຮອດກ່ອນແລ້ວ ຂີ່ລົດຈັກກັບອາແປະເພິ່ນ ວ່ານັ່ງລົດໄຖມານຳເລີຍ. ລຸງເລີຍກອດ ກອດ. ຫຼຸດລົງ ຫຼຸດລົງນະ. ຈະຮອດແລ້ວພີ່ນ້ອງເອີຍ ດຶງບໍ່ຂຶ້ນຊ້ຳ. ເອົາຖົງລຳກ້ອນນະ ເຮຍມາໄດ້ຫະ ເຮຍມາໄດ້ ເຮຍມາໄດ້. ໂອ້ ຂາເບິດ. ອ້າຍ ແປະເອີຍ ໃສ່ກະຕິກມາໃສ່ເດີ ຂາດເບິດເລີຍ. ໂອ້ ກິນແກງນຳກ່ອນເນາະ ຂາດເບິດແລ້ວ. ມາ ມາ ປະຕູບໍ່? ແຊ່ນ້ຳບໍ່ ເຂຍ່າ ເຂຍ່າໄປເດີ ເຂຍ່າອອກວ່າມີແຕ່ນ້ຳແລ້ວວະ ຕູ້ກໍຕາຍແລ້ວວະ ບໍ່ ກວ່າຊິມາຮອດ. ໂອ້ ຕົກໆ ໄປນ້ຳເລີຍ. ເອີ ແນວນັ້ນແຫຼະ ແຊ່ແລ້ວແຫຼະ ນ້ຳເຢັນເບິດມື້. ຍັງບໍ່ເປືອງ. ບໍ່ເປືອງ ຍາມມັນມີແຮງກິນນ້ຳເຢັນເຮັດວຽກນະ. ນີ້ ລົງຮຽບຮ້ອຍແລ້ວບັດນີ້ ທ່ອນໜຶ່ງ ອີກທ່ອນໜຶ່ງ. ອຽງ ລົງອຽງຢູ່ ຍັງອຽງຢູ່ເນາະ ລົງໂພດໄປຈັກບາດເນາະ. ພໍດີບໍ່ພໍ່? ພໍດີແລ້ວເນາະ ພໍດີສ່ຳນີ້ ມີແຕ່ໃຫ້ມັນທ່ຽງແລ້ວກໍແລ້ວ. ພໍໄດ້ເຈາະໃໝ່ເບິດເລີຍບໍ່ຕະຫຼອດ? ແມ່ນ. ເອີ ອີກທ່ອນນັ້ນ. ແມ່ນ. ລະເຈາະໃໝ່ເບິດເລີຍໄດ໋. ບໍ່ຂຸດບໍ່ລົງ ບໍ່ຂຸດ ພໍແຮງຢູ່ ເພິ່ນຊິເຈາະໄດ້ກໍໄດ້ເນາະ. ຍັງງຽງຢູ່. ມັນອັນນັ້ນເດ້ ມັນສະດຽວທີ່ມັນ ນີ້ນັອດ ລືມນັອດ. ເອົ້າ ຢ່າ ບັດຊິມຸງຍັງໄປເອົາ. ທາງລາດເດ້. ເຮັດຕົວໃດແດ່ມື້ນີ້ພໍ່? ເກັບໄມ້ຂຶ້ນເລີຍບໍ່? ໂຄງຫຼັງຄາ. ເຮັດໂຄງຫຼັງຄາກ່ອນແລ້ວເນາະ ຈັ່ງເທພື້ນເນາະ ມັນຈັ່ງຮົ່ມ ມັນຮົ່ມ ມັນແດດແຕ່ຕອນເຊົ້າແຫຼະພີ່ນ້ອງເອີຍ ຕອນແລງກໍເຢັນ. ໃສ່ກຸບເຮົາວານນີ້ ເຮົາເອົາເມືອບໍ່ວານນີ້? ເຮົາບໍ່ໄດ້ເມືອແລ້ວບໍ່ວານນີ້ເນາະ? ອັນນີ້ກຸບບໍ່ສົ່ງນັ້ນ ໃສ່ມານຳລົດ. ມັນກ່ອນເຮົາໃສ່ກະຕິກດູ. ໃສ່ແລ້ວ. ກາງທາງໃດ? ທາງນີ້. ໂອ້ ຕັດເສົານະ. ຕະລອງບໍ່ໄດ້ເກັບແມ່ນບໍ່? ຕະລອງກຸບເຮົາວານນີ້. ຕັດເສົາຕົວນີ້ກ່ອນ. ບໍ່ຕະລອງ ກຸບເຮົາວານນີ້ບໍ່ໄດ້ເກັບແມ່ນບໍ່? ກຸບ ບໍ່ແມ່ນ ກໍມາເມື່ອກີ້. ພີ້ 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 ເຫັນແລ້ວ ພີ້ ດີໃຈພີ້. ກາງລາດແລ້ວກໍຕັດໄປຕັດເສົາແລ້ວກໍໄວ້ ຮ້ອນນະນີ້ ບໍ່ມີກຸບເລີຍ. ກາງຊ່ອຍດີບໍ່? ນັ້ນກໍໄດ້ ເນາະ. ເປັນສອງຢູ່ແລ້ວ. ແຄ່ນັ້ນເລີຍບໍ່? ເອົາໄປເອີຍ ສະຫາຍເຈົ້າຊວນ ລາວຊວນໄປເຈົ້າໄປບຸນຜ້າປ່າ. ໄປຂາຍກ່ອນໂລດ. ລາວໄປບຸນຜ້າປ່າລາວບໍ່? ບໍ່ໄດ້ຂຸດ. ຍັງບໍ່ທັນໄດ້ຂຸດ. ເພື່ອຊິເບາະຂ້າງ ເຕີບໜຶ່ງຢູ່ເນາະ. ໂອ້ ດິນມັນປຽກ ມັນແຊະ ດິນມັນດູດຄືຫຍັງນີ້. ແຮງຍາກກວ່າຂຸດເນາະ. ແຮງຍາກກວ່າຂຸດເດ້. ຍາກກວ່າແລ້ວ ບາດຂອງມັນມີທໍ່ ເຮົາເຈາະແລ້ວດິນມັນໜຽວ ມັນຕິດ ດູດຄືຫຍັງນີ້. ຍາມແລ້ງມັນລົງເດ້ ຍາມແລ້ງ. ແມ່ນ ດິນມັນດູດເດ້. ໄຟເປັນຫຍັງຫັ້ນນະ ບໍ່ສົມ? ຫຶ? ເປັນພິການ ປາກເກີດ. ຄິດວ່າຄົນເຈັບຄົນໂຊຊະດອກ. ໂອ້ຍ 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 ໂອ້ຍ. ເວົ້າໃບ້ ເວົ້າໃບ້ ໃບ້ ພາສາໃບ້ນະ. ຄົນໃບ້ກັບຄົນໃບ້ເວົ້າກັນບໍ່ຮູ້ເລື່ອງຢູ່. ຮູ້ບໍ່? ຮູ້ແລ້ວເນາະ. ໃຫ້ຄົນມາແອ່ງກັນເຂົາເລື່ອງເຂົາເຂົາ. ນະ ລາວຊວນອາແປະໄປບຸນຜ້າປ່າໄປ ບຸນຜ້າປ່າໄປເນາະ. ອາແປະແມ່ຮ້າງລູກແປດບໍ່ແປະ? ແມ່ນ. ໂອ້ ຕະ FC ຕິດໃຈເລີຍ ບໍ່ສົງເອີຍ. ຕິດໃຈອາແປະ ອາແປະຈັກໄດ້ແມ່ຮ້າງລູກແປດ. FC ເວົ້າກັນແຊວໆຢູ່. ໂອ້ ໂຕ ເຫັນ FC ວ່າຄັນຢາກໄດ້ແມ່ຮ້າງລູກແປດ ເປັນໂສດດີກວ່າເຂົາວ່າ. ແຕ່ອາແປະບໍ່ຍອມພີ່ນ້ອງ ອາແປະຢາກໄດ້ໄດ໋ ອາແປະ ອາແປະລາວມັກຂອງແປກ. ໂອ້ ຮ້າງລູກສາມສີ່ຫົວໝົດແຫຼະ. ລູກແປດເນາະ. ແຫຼະ ໂອ້ ໂທ້ ອາແປະບໍ່ທຳມະດາພີ່ນ້ອງ. ມີປ່ອງປ້ອນຂຶ້ນບໍ່? ປ້ອນຂຶ້ນກໍປ້ອນຂຶ້ນເລີຍ. ຕຽມເກັບໄມ້ຂຶ້ນພີ່ນ້ອງເນາະ ມື້ນີ້ເກັບໄມ້ຂຶ້ນມຸງຫຼັງຄາແລ້ວ ແລ້ວກະເທພື້ນເນາະ ມັນຈັ່ງຮົ່ມ. ເຫຼັກສາກເຂົາເອົາມາບໍ່ແບະ? ເອົາມາ ບໍ່ໄດ້ເກັບມືນະ ມາແຕ່ວານນີ້ພຸ້ນ ລືມແຕ່ອັນເລັກໆໃຫຍ່ເຮົາ. ກຳລັງຈັດແຈງທີ່ພີ່ນ້ອງ ມາຮອດປຸບກໍບໍ່ລີລໍເລີຍເນາະ ບໍ່ມີວ່າເຊົາເມື່ອຍເຊົາຫົ່ມ ບໍ່ພີ່ນ້ອງເອີຍ ມາປັບໃສ່ປຸບປັບ ປຸບປັບ ປຸບປັບເລີຍ. ເອົາບໍ່ໄດ້ແລ້ວ ມັນຮ້ອນ. ແຕ່ວ່າຢາກພັກທ່ຽງເນາະ. ເອົາສ່ຳນີ້ກໍໄດ້ວະ. ມາຂ້າງນີ້ຫຼາຍໆແລ້ວ ຂ້ອຍງອຢູ່ຂ້າງນີ້. ໄປຂ້າງພຸ້ນບໍ່? ເອີ. ຕັດບໍ່ນະ? ມັນສູງບໍ່? ເຄຍອອກເນາະ. ມັນຊັນໂພດບໍ່? ສູງກວ່າຕົວນັ້ນ. ເອີ ສູງກວ່າຕົວນັ້ນ. ຕາຮ້ອນຂະໜາດເນາະ ຕອນເຊົ້າຊີ້ກໍໄດ້ ເອີຍ. ຄືວ່າໃສ່ສາກກ່ອນມາສ່ອງ. ຂາຍເບິດກວ່າບໍ່? ບໍ່ເລີຍ ຮະ? ອັນສະບາຍ ຫຍັງ? ປ້າດ ໂທລະສັບເນາະ ມັນຈັກເຄື່ອງພີ່ນ້ອງເອີຍເນາະ ຢູ່ນີ້ ຍາຍຢູ່. ຫຶ? ໄປເຮັດ ຮ້ອນ. ລະວັງເດີເຮີ້ຍ ຫຼັກລ້ານກໍໄດ້ເນາະ ກະເດີງ. ຄອນຕີມາ ພໍ່ຕາ. ຄອນຕີ ຄອນຕີ ກຽມພ້ອມແລ້ວ ຄອນຕີກະ. ລະວັງເດີ ປອດລົງ. ຈັບແຂວມັນຢຸດເລີຍ. ຈັບດີກວ່າຕອນປິ່ນນະເນາະ ຄັນເຫັນວ່າມືຄົງກໍຈັບໂລດແປະ. ບໍ່ໄດ້ຫ້າມເດ້ ຈັບໂລດ. ບໍ່ມີໃຜວ່າຫ້າມ ມັນຊິປາດມືບໍ່ເນາະ ຈັບໂລດ. ໄປກໍມາຕັດ ຕັດ 2 ແມັດໂລດເດີ. ເອົານີ້ອອກໄປກ່ອນ ຕັດ. ເຫຼັກເພິ່ນຈົ່ງຍາວຂະໜາດເນາະ ສີກະແດວກະແດວຢູ່. ຫາກໍເຫັນຕົ້ນນີ້ນະ ຈົ່ງຍາວອີ່ຫຼີຫຼໍເດ້ ພິເສດໃສ່ໄຂ່ວ່າຕົ້ນນີ້. ແຕ່ລະຕົ້ນທີ່ຜ່ານມາບໍ່ຍາວປານນີ້ນະ ເພິ່ນຈົ່ງກັນນະ. ອັນນີ້ຜູ້ ປາດໂທ້ 70-80 ເຊັນ. ໃຄແຕ່ເຮົາມີຫຼັງຮ້ານພີ່ນ້ອງ ເຮົາສະບາຍເນາະ ບໍ່ເສຍເວລາເຮັດຮ່າງເຮັດຫຍັງອີກ. ແຕ່ເກົ່າເອົາແລ້ວ ເພື່ອຈະໄດ້ຂຶ້ນກໍໄດ້ ຕອກຮ່າງຕອກຫຍັງແລ້ວ. ໂອ້ຍ ລົງລະ ລົງຄວັດອີກແລ້ວບໍ່ຫະ? ອໍ ຕະລອງລົງອີກແລ້ວ. ບໍ່ໄປ ບໍ່ໄປ. ຮະ? ເອົາງ່ຽງມາຊີ້ແຫຼະ ບໍ່ລົງກໍໄດ້. ດິນມັນຈູບແທ້ໃດ. ເມື່ອຢູ່ກັບຍາວ ເຫຼັກກັບຕະປູເຮົານະ ເຫຼັກໃສ່ເສົາ. ຍັງອັນໃຫ້ມັນຕູດ ໃຫ້ມັນພຽງບໍ່? ແມ່ນ. ເອົາງັດແລກ ງັດທ່ອນເທິງກ່ອນ. ຮະ? ເອົາທ່ອນເທິງກ່ອນ. ບໍ່ ທ່ອນເທິງມັນໄດ້ຢູ່. ທ່ອນເທິງມັນໄດ້. ບໍ່ ບໍ່ໄດ້. ບໍ່ໄດ້ກໍຊິໄຄຢູ່ ງ່າຍກວ່າທ່ອນນີ້ ທ່ອນນີ້ໄປນະ. ສະແລງໃຫຍ່ຢູ່ເຮືອນນະ ຜູ້ບໍ່ໄດ້ເອົາມາ. ພໍດີເມືອເອົາຖົງນັອດແບກສະແລງມາເລີຍ. ສະແລງໃຫຍ່ຢູ່ເຮືອນນະ. ເອົາທຸບ ງັດລຳບັດດຽວວຸບໂລດເລີຍ. ງັດຄືນພຸ້ນ. ງັດຄືນບໍ່? ບໍ່ງັດຄືນບໍ່ຍາກ ສູດອັນນີ້ກໍມາເຕະໃນພັງນີ້ ກໍມາໂຕ. ທຳ ທຳເລີຍ ທຳເລີຍ ທຳໃສ່. ເຮົາທຳຊຸກເຮົາໄປ ໄມ້ມາຕຶກໆໆ ທາງນີ້ ເຂົາກໍຢາກເຕະໂຕນີ້ນະ ເຂົາວ່າເອົາລົດງັດຮອບດຽວ ງັດດຽວໄປ ງັດຮອບລຸ່ມ ງັດຮອບລຸ່ມ ງັດຮອບລຸ່ມ. ແຕກໄດ໋. ບໍ່ແມ່ນເດ້ ປ້ອນໄມ້ລົງ ພັກກ່ອນເດີ. ລະວັງເດ້ ຕໍ່ແຕກນະບໍ່ແຮງແຫຼະ. ບຸ້ຍ ບໍ່ແຮງນະບໍ່ສົງ. ໂອ້ໂຕ ຢາກໄດ້ງາມແຮງຄັກ ແຮງໝຸ່ນ. ຊິບຫາຍ. ໂອ້ຍ ມັນແດດຕົກກະຈາຍເດ້ຮະ. ເອົາແຕ່ເຊົ້າແທ້ເນາະ ແບບນີ້ລະວານນີ້ກໍໄດ້ ເຈັບຫົວພີ່ນ້ອງ. ແດດແຮງ ແຮງໂພດ. ອອກບໍ່ບາດ ຮຽບຮ້ອຍເນາະ. ໄປຢູ່ບໍ່ແປະ? ຮ້ອນໆເດ້. ເຮັດ ເຮັດ ຕິງເງງເງງຢູ່. ເຂົ້າໃຈເນາະ ເອົາເດີ 11 ກິໂລ. ນີ້ເພິ່ນຂຸດໃໝ່ເບິດມື້ວານນີ້. ໄປເຈາະຕອນໃດສະຫຼອງ? ເຈາະຕອນຄືນນະບໍ່ນີ້? ເຈາະຂ້າງບໍ່? ເຈາະເຊົ້ານີ້ແຫຼະ. ເຊົ້ານີ້? ແມ່ນ. ໂອ້ ເອົາແຕ່ເຊົ້າພຸ້ນຊະເນາະ. ແມ່ນ. ເຈາະກາງຄືນຢ້ານມັນໂຍດ ຮັກສາບໍ່ເຈາະ. ຢ້ານຝົນຕົກແຮງເຕັກແລ້ວເນາະ. ເບິ່ງໄປນຳກັນເດີພີ່ນ້ອງເນາະ. ມັນຄືວ່າບໍ່ໄປວະ? ໄປ ອາກາດ ຝາກເປັນກຳລັງໃຈຄືເກົ່າພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມນ້ອງຫຼ້າແດ່ພີ່ນ້ອງເນາະ ຜູ້ທີ່ເຂົ້າມາເບິ່ງມາຮັບຊົມໃໝ່ກໍໄດ້. ຕອນນີ້ກໍນີ້ແຫຼະເນາະ ພາລະກິດທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນວາງແຜນ ແລ້ວກໍມອບໝາຍໃຫ້. ໂອ້ ພີ່ນ້ອງເນາະ ຈະໄດ້ເດ້ບາດນີ້ເນາະ ທາງໜ້າ ອຶບອາບອຶບອາບຢູ່. ມາແລ້ວແປະ ມາແລ້ວ. ໄປເບິ່ງແມ່ແປະ ໄປຖາມດູແປະ ຈະເວົ້າຫຍັງ. ໄດ້ມາເລີຍດອກແປະຊ້ຳ ໃກ້ຄຽງ ເຮືອນຫຼັງນັ້ນພີ່ນ້ອງເນາະ. ໃກ້ຄຽງແລ້ວບໍ່? ຕະກີ້ນີ້ ຕະກີ້ມັນດິນຫຼາຍຕະກີ້ ແລ້ວເອົາປູນລີດ ເອົາປູນລີດກໍໄດ້ແຫຼະເນາະ ໄດ້ແລ້ວ. ເຮົາໃສ່ປູນລີດເອົາ. ຕະກີ້ແມ່ນ ຕະກີ້ ຕະກີ້ຂອງງອຍຈະບິດ ໄດ້ແລ້ວ. ໂຈມຍໍກໍໄດ້ຕົວະ. ເອົາໄວ້ກ່ອນ. ຂຶ້ນນ້ຳໃໝ່ນີ້ບໍ່? ບໍ່ເລີຍ ໂອ້ ມັນໃໝ່. ເບິ່ງໄມ້ຊິຂຶ້ນ ພໍ່ຄູເພິ່ນຕັກນ້ຳນະ. ເຫັນບໍ່? ສຽງເນາະ. ສຽງເນາະ. ມາຕະແປະ. ເອີ ນີ້ ແຮງໂພດບໍ່? ເດີ ມານີ້ ເຈົ້າຕ້ອງຢືນຍໍໂລດ ບໍ່ສຽບຍໍເອົາ ຍໍໆເລີຍ. ງູບໍ່ຢຽບຕິ. ເອົາອີກ ດຶງໄປທາງນັ້ນ ໜຶ່ງ ສອງ. ພໍແລ້ວ ພໍແລ້ວ ໄປ ໄປ. ຫ້ອງນ້ຳຕົວນີ້ແປະບໍ່ໄດ້ລົງເນາະ ເນາະ ແຕ່ເກົ່າມີແຕ່ເພິ່ນແຫຼະລົງ. ຊ່າງແປະແລ້ວເນາະ ຕອນຢູ່ໂຮງງານນ້ຳກໍວ່າເຄືອກຂີ້ຕອກຂີ້ຕົມໄປ. ມື້ນີ້ລອງເພິ່ນລົງເອງ. ຄຸໃຫ້ຂ້ອຍແດ່ດອກ ຄຸ ຄຸ ຂ້ອຍໃຫ້ຊາຍແມ່ນ. ມັນກໍບໍ່ເຂົ້າໃຈອີ່ຫຼີໄປເອີມື້ນີ້ ບໍ່ມາຮອດ. ໃຜ? ບໍ່ວຽງ. ບໍ່ວຽງບໍ່? ອໍ ບໍ່ວຽງເພິ່ນຂຶ້ນມາ. ເອົ້າ ນີ້ໄດ້ເພິ່ນຈັ່ງຮູ້ຈັກເຮືອນ. ເຄີຍມາເດ້. ເຄີຍມາບໍ່? ມາພ້ອມກັນເຂົາ. ຮະ? ອ້າວ ມັນຫຍັງນະ? ໂອ້ ມັນເຈື່ອນບໍ່ແປະ? ເພິ່ນງອຍມັນເຈື່ອນແດ່ ເພິ່ນຕົກນຳດຽວ ເພິ່ນເອົາຫົວປ້ອນລົງຫາເພິ່ນ. ແນ່ ເພິ່ນໃສ່ຢາກລົງແຮງເລີຍ ເພິ່ນບໍ່ໄດ້ລົງເລີຍ. ນ້ຳອອກບໍ່? ນ້ຳອອກບໍ່? ນີ້ໆໆ ລົງເກືອບເນາະ. ພໍແຮງຢູ່ ນ້ຳອອກບໍ່? ເກືອບແລ້ວນະ. ເຈົ້າຂອງລາວລົງເອງ. ລາວບໍ່ໃຫ້ໄປລົງໃດ. ລາວລົງເອງລະວ່າ. ອາແປະຢາກລົງນ້ຳ ລາວຍັງບໍ່ລົງນີ້ ເຮັດຫົວເດືອນລົງເນາະ. ນ້ຳຂີ້ນີ້ນະ ອາບແລ້ວລາວຍັງຊົ່ວໜາບໍ່ ເຈົ້າ. ພໍຜ່ານກັນຕອງມາ ດິນຫຼາຍເຕີບ. ມັນຜ່ານກັນຕອງຢູ່. ເອີ ກັນຕອງຢູ່ ດົມເບິ່ງແມ່ນ ກິນ ເຮັດຕ້ວຍໃຫ້ດັງປະເສີດເບິ່ງເນາະ. ຄັນບໍ່ເຊື່ອນະ ຕາເສີດ ແປະ ຕ້ວຍໃຫ້ດັງປະເສີດເບິ່ງ. ດຽວເອົາຜ້າໄປກ່ອນ ໄປຖາມລາວວ່າເປັນຈັ່ງໃດ ລົດຊາດເນາະ ກິນມັນເປັນຈັ່ງໃດເນາະ. ຊື້ຕະປູມາ ບໍ່ ມັນລືມຢູ່ເຮືອນຫັ້ນນະ ມັນວ່າ ເຫຼັກບໍ່ມີຫຍັງ ບໍ່ແມ່ນເຫຼັກຮ້ອຍ ມຸງມັນກໍບໍ່ຍາວເລີຍ ຊື້ໃນຮ້ານຫວຽດ 4 ແມັດ ເອົາແລ້ວມຸງລຸງ 4 ແມັດ ຈັກຍາວຈັກສັ້ນ. ຫວຽດ ຫວຽດກໍຈະງົງ ຫ້ອງນ້ຳໄປຊັ້ນກະດັກກະດໍເນາະ 4 ແມັດ. ອໍ ໂຕ ລາວຊິວ່າຫ້ອງນ້ຳນີ້ໃຫຍ່ເຕີບແລ້ວ ຫ້ອງນ້ຳນີ້ ໂຄງຫຼັງຄາລາວວ່າ 4 ແມັດ. ໂຕ ມັນກໍລຸກລົງ ລຸກລົງ ມັນຕ່ຳ. 4 ແມັດ ແຕ່ ໂອ້ ລາວວ່າຍັງໄຄແຕ່ສອງແຜ່ນລາວວ່າ. ໂອ້ຍ ສະແປະຫາກະມາຮອດ ຫາກະມາເມື່ອກີ້ ກໍຄືເຈົ້າມັນໃສ່ມາແຕ່ໄກໆ ຍັງຮອດ ຍັງຮອດພ້ອມກັນ ໄວຢູ່ເຈົ້າກໍໄດ້. ຕັດໃສ່ໂມະອັນໄມ້ບໍ່ ແລ້ວຍຶດໄມ້ ຫ້ອງຫຍັງ ໂມະມັນ ກະດາດບໍ່ ເອີ້ນວ່າ ບໍ່ ກັບແກ້ເນາະ ກະໂປ້ກັບແກ້ ກະໂປ້ ກະໂປ້ເນາະ ກໍແຂນຄືເລີຍ ແຂນຄ້າງເລີຍ ກະໂປ້ກັບແກ້ໄປ ກະໂປ້ ແຂນນາງ ນາງ ບໍ່ ອັນແຂນຂ້າງ ນັ້ນແຂນແມ່ຮ້າງລູກແປດ ແມ່ຮ້າງລູກແປດ ເອົາອີກໄດ້ ເພິ່ນກໍແມ່ຮ້າງລູກແປດ ຫາເດີ ບໍ່ສົງ ແຖວບ້ານມີບໍ່ແມ່ຮ້າງລູກແປດ? ບໍ່ມີ ບໍ່ມີ ບໍ່ມີເນາະ ສະເພາະແລ້ວຫາຍາກກໍແປຈັ່ງຢາກໄດ້ ຄັນວ່າ ມັນຫາໄດ້ຍາກໄດ໋ ແມ່ຮ້າງລູກແປດ ມີດອກ ຄັນແມ່ໝ້າຍລູກແປດ ແມ່ຮ້າງຊິບໍ່ມີເນາະ ຄັນແມ່ໝ້າຍນະມີຢູ່. ເອົ້າ ນ້ຳຢູ່ໃສ ໄປທາງໃດຫຼອງນະ? ເນາະ ນ້ຳເຈົ້າເທເລີຍ ນ້ຳໂຕເຈົ້າຖອກຫັ້ນເດ້ ບໍ່ ຢູ່ຂ້າງທໍ່ ເຈົ້າຕັກເຈົ້າຖອກຢູ່ນີ້ລົງຄືເກົ່າແລ້ວ. ນັ້ນແຫຼະ ເຂົາຢ້ານມັນຫຼຸດລົງຕ່ຳ. ເກັ່ງນະ ເກັ່ງພາສາລາວ. ເບິ່ງໄມ້ຂ້ອຍພີ່ນ້ອງເດ້ ແປະ ຄືຈະຊິແຂງແທ້ ຊີແລ້ວ ບໍ່ຊີ ມັນ ອ່ອນບໍ່? ຕິດກຸຊິ ສົດເນາະ ທະລຸເຫຼັກແປດເດ້ ດອກດຽວພໍເລີຍ ດອກດຽວບໍ່? ຈົບເລີຍ ເອີ ອ່ອນເລີຍແຫຼະ ແປະເລີຍ ບໍ່ ແຕກ ອ່ອນແຕກ ເນາະ ເຫຼັກແປດ ເອີ ແຕກຕົວນັ້ນຢ່າມັນເດີ ສະໃຈ ໝອກມັນເດ້ ໃສ່ເຫຼັກແປດຊ້ອນເນາະ ຕົວນີ້ມັນຊິຢູ່ຈັ່ງຊີ້ເນາະ ໃສ່ຕົວນີ້ກໍໄດ້ ຕົວນີ້ກໍໄດ້. ນີ້ ມີໝົດ ຈັ່ງ ເພິ່ນວ່ານະ ວານຄືວານບໍ່ມີເນາະ ວານ ຈາມເປັນບາງມື້ ບໍ່ ໃກ້ຊິຮອດວັນສິນ ບໍ່ກ່ຽວ. ເພິ່ນຫຼິ້ນຢາບໍ່ ຫຼືວ່າແບບໃດ? ບໍ່ເດ້ ຈັກລາວເປັນຫຍັງ. ປົກກະຕິແນວນັ້ນບໍ່? ແມ່ນ ເພິ່ນໄວ້ ຕາມພາສາເພິ່ນ. ຄິດວ່າຫຼິ້ນຢາຈົນ ດຸໄດ໋ ຮະ ດຸໄດ໋. ໃຫ້ຍືດອອກໂລດ. ເຖິງບໍ່? ບໍ່ເຖິງກໍຕ້ອງເຖິງແຫຼະ. ເຮົາໄປໄລ່ເຮັດວຽກເຮັດເດີທາງນັ້ນເນາະ. ທຳມະດາຢູ່ຕົວນັ້ນ ຢູ່ຕົວນັ້ນ ຕົວນັ້ນບໍ່? ມັນປິດລົງນອກເດ້. ຕົວນັ້ນ ນະ. ຕື່ນເດ້ເນາະ ບໍ່ເຄີຍໄດ້ຍິນເນາະ. ໂອ້ ເອົາຂຶ້ນປາໃສ່ກາງໂລດ ຫຼືມາຈັບພີ້ ຂຶ້ນປາໃສ່ກາງເລີຍ. ໄປຄັບພີ່ນ້ອງເນາະ ໂອເຄ ສຳລັບຄລິບນີ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ລີ້ນພັນນ້ອງຫຼ້າກໍໄດ້ ຈັ່ງໃດກໍໄດ້ ຝາກເປັນກຳລັງໃຈຄືເກົ່າພີ່ນ້ອງເອີຍເນາະ. ຕອນນີ້ກຳລັງດຳເນີນການເຮັດຫ້ອງນ້ຳຕໍ່ເນາະ. ເອົາຊະ ນີ້ແຫຼະບັນຍາກາດຂ້າງຫຼັງບ້ານເພິ່ນພີ່ນ້ອງເອີຍ. ເຮືອນງາມເພິ່ນເນາະ. ໄປ ຈັ່ງໃດກໍບາຍບາຍພີ່ນ້ອງ ເອົາ ສະບາຍດີ.